ສານປະຊາຊົນສູງສຸດ ໄດ້ຈັດກອງປະຊຸມເຜີຍແຜ່ມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກສະໄໝທີ 11 ມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການປັບປຸງກົງຈັກການຈັດຕັ້ງ ແລະ ມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 10 ສະໄໝທີ 11. ກອງປະຊຸມຈັດຂຶ້ນໃນວັນທີ 19 ມິຖຸນາ 2025 ໂດຍການເຂົ້າຮ່ວມ ແລະ ເຜີຍແຜ່ໂດຍສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສານປະຊາຊົນສູງສຸດ, ມີຫົວໜ້າກົມ, ຄະນະສານ ແລະ ສະຖາບັນຄົ້ນຄວ້າ, ຝຶກອົບຮົມ, ສະມາຊິກພັກສົມບູນສຳຮອງອ້ອມຂ້າງສານປະຊາຊົນເຂົ້າຮ່ວມ. ສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ ໄດ້ຍົກໃຫ້ເຫັນກອງປະຊຸມຄົບຄະນະສະໄໝວິສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11 ໄດ້ດຳເນີນແຕ່ວັນທີ 24 ຫາ 25 ກຸມພາ 2025 ທີ່ຫ້ອງວ່າການສູນກາງພັກນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ. ກອງປະຊຸມໄດ້ດຳເນີນໄປບົນຈິດໃຈຍົກສູງຄວາມຮັບຜິດຊອບການເມືອງ. ບັນດາສະຫາຍສູນກາງພັກໄດ້ສຸມໃສ່ຄົ້ນຄວ້າປະກອບຄຳຄິດຄຳເຫັນຢ່າງເລິກເຊິ່ງ, ກົງໄປກົງມາ, ຕົກລົງໄດ້ຫຼາຍບັນຫາສຳຄັນ ເປັນຕົ້ນ ກ່ຽວກັບການປັບປຸງລັດຖະທຳມະນູນ, ກ່ຽວກັບການປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ແລະ ການສ້າງຕັ້ງອົງການປົກຄອງຕາແສງ, ກ່ຽວກັບການປັບປຸງກົງຈັກການຈັດຕັ້ງ. ກອງປະຊຸມມອບໃຫ້ກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກເປັນໃຈກາງນຳພາຊີ້ນຳບັນຊາວຽກງານ ເພື່ອສ້າງການຫັນປ່ຽນໃໝ່ໃນການປັບປຸງແບບແຜນນຳພາວິທີເຮັດວຽກ, ປັບປຸງຂອດຊີ້ນຳການຈັດຕັ້ງປະຕິບັດໃນແຕ່ລະຂົງເຂດວຽກງານໃຫ້ແທດເໝາະກັບຕົວຈິງ, ຍູ້ຂະບວນການຮອບດ້ານ, ໂດຍຖືເອົາການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນ ກໍຄືກອງປະຊຸມໃຫຍ່ແຕ່ລະອົງຄະນະພັກກະຊວງ, ອົງການ, ແຂວງ ແລະ ນະຄອນຫຼວງວຽງຈັນ, ຄຽງຄູ່ກັບການກະກຽມການສະເຫຼີມສະຫຼອງສາມວັນປະຫວັດສາດສຳຄັນຂອງພັກຂອງຊາດໃນປີ 2025 ໃຫ້ກາຍເປັນຂະບວນການຕົວຈິງ, ແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ, ສ້າງພື້ນຖານເສດຖະກິດເອກະລາດເປັນເຈົ້າຕົນເອງຢ່າງໜັກແໜ້ນ ແລະ ກໍເຜີຍແຜ່ມະຕິສະບັບເລກທີ 03/ຄບສພ ລົງວັນທີ 12 ມີນາ 2025 ວ່າດ້ວຍການປັບປຸງກົງຈັກການຈັດຕັ້ງ, ເຜີຍແຜ່ມະຕິສະບັບເລກທີ 08/ຄບສພ ລົງວັນທີ 5 ມິຖຸນາ 2025 ກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 19 ສະໄໝທີ 11. ເຊິ່ງໃນການຈັດຕັ້ງເຊື່ອມຊຶມມະຕິຂອງພັກຄັ້ງນີ້ ເພື່ອແນໃສ່ເຮັດໃຫ້ສະມາຊິກພັກ, ພະນັກງານຫຼັກແຫຼ່ງພາຍໃນສານປະຊາຊົນສູງສຸດຮັບຮູ້ ແລະ ເຂົ້າໃຈຕໍ່ກັບເນື້ອໃນກອງປະຊຸມດັ່ງກ່າວ ເພື່ອຫັນເປັນແຜນການ, ໂຄງການອັນລະອຽດໃນການຈັດຕັ້ງປະຕິບັດວຽກງານຕົວຈິງ ໃຫ້ໄປຕາມແນວທາງນະໂຍບາຍຂອງພັກ ແລະ ສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ ໃຫ້ປາກົດຜົນເປັນຈິງ.